ເນາະ. ມີທາງເຂົ້າບໍ່? ຫາທາງເຂົ້າກ່ອນທຸກຄົນ. ປຸງເນາະ ແບບເລັ່ງດ່ວນເລີຍ. ນີ້ ຢູ່ຂວາມືເຮົາກໍເປັນໂຮງຮຽນການລົດໄຟ ຖືວ່າເປັນທຶນຊ່ວຍເຫຼືອຈາກຈີນເນາະ ໃສ່ສູ່ຜູ້ສູ່ຄົນ ກັບບັນຍາກາດແລງໆ ວັນສຸກເນາະ. ຕອນນີ້ກໍຖືວ່າຄ່ອນຂ້າງວ່າແລງແລ້ວທຸກຄົນ. ຕອນນີ້ກໍເວລາ 3 ໂມງປາຍແລ້ວ. ຕອນນີ້ເຮົາຢູ່ທີ່ເສັ້ນທາງທີ່ຈະຕັດເຂົ້າໄປສະຖານີລົດໄຟລາວຈີນວຽງຈັນເນາະ. ເສັ້ນທາງນີ້ກໍຊິຕັດອອກໄປສອດຫຼັກ 16 ທຸກຄົນ, ສອດສະໜາມກິລາຫຼັກ 16 ເນາະ. ມື້ນີ້ກໍຊິພາທຸກຄົນເລາະອອກໄປທາງນີ້ ຊິອອກໄປເບິ່ງບັນຍາກາດຢູ່ທີ່ສະໜາມກິລາຫຼັກ 16 ເນາະ ວ່າມີບັນຍາກາດເປັນຈັ່ງໃດ, ເພາະວ່າມື້ອື່ນກໍຊິເປັນມື້ເປີດກິລາແຫ່ງຊາດເນາະ, ຖືວ່າຈະເປັນມື້ເປີດເປັນທາງການ, ຈະມີການສະແດງເນາະ ມື້ອື່ນ ຈະມີການສະແດງເຕັມຮູບແບບຢູ່ທີ່ສະໜາມກິລາຫຼັກ 16. ມື້ນີ້ກະລັດມາທາງນີ້ທຸກຄົນ, ກະຊິພາທຸກຄົນເບິ່ງບັນຍາກາດເສັ້ນທາງໄປເລີຍເນາະ. ເສັ້ນທາງນີ້ກໍບໍ່ໄດ້ມາກັນຫຼາຍເດືອນແລ້ວທຸກຄົນ, ເກືອບ 7-8 ເດືອນເນາະ ບໍ່ໄດ້ເຂົ້າມາທາງ. ກໍມີຫຼາຍຢ່າງທຸກຄົນທີ່ປ່ຽນແປງໄປເນາະ ໃນເສັ້ນທາງນີ້. ບໍລິສັດ ຫ້າງຮ້ານ ເຮືອນຕ່າງໆ ກໍມາຕັ້ງຫຼາຍຢູ່ໃນເສັ້ນທາງນີ້. ຖືວ່າວຽງຈັນນີ້ມີການຂະຫຍາຍຕົວເມືອງໄວທຸກຄົນ, ເພາະວ່າເລື່ອງລະບົບການຂົນສົ່ງເລີ່ມສະດວກສະບາຍຂຶ້ນເນາະ, ຢ່າງເຊັ່ນແທັກຊີທີ່ມີເນາະ, ຖືວ່າໃນໄລຍະ 2 ປີນີ້ ການມີແທັກຊີ ແລ້ວກະລົດຕຸກໆ ເປັນທາງເລືອກໃຫ້ກັບຜູ້ທີ່ເຂົ້າມາທ່ຽວວຽງຈັນ ຫຼືວ່າເຂົ້າມາອາໄສຢູ່ວຽງຈັນ ມັນສະດວກສະບາຍຂຶ້ນ, ກໍເຮັດໃຫ້ຫຼາຍໆຄົນເລືອກທີ່ຈະປັກຫຼັກປັກຖິ່ນຖານຢູ່ນີ້ເນາະ. ການຫາເງິນຫາຄຳກໍຖືວ່າມີໂອກາດຫຼາຍກວ່າຊອກຫາຢູ່ໃນເມືອງນ້ອຍໆເນາະ. ຖືວ່າວຽງຈັນກໍເປັນເມືອງທີ່ວ່າກຳລັງຂະຫຍາຍເນາະ, ຖ້າປຽບໃສ່ຄືໝາກໄມ້ ກໍໝາກໄມ້ມັນກຳລັງແກ່ ກຳລັງແກ່ເຂົ້າເນາະ. ມີຫຼາຍໆຢ່າງທີ່ຕ້ອງມີຄວາມຕ້ອງການໃນຫຼາຍໆຢ່າງເນາະ, ກໍເຮັດໃຫ້ມີການສ້າງງານສຸດຫຼາຍ ເພາະວ່າເມືອງທີ່ກຳລັງຂະຫຍາຍຕົວເນາະ. ນີ້ທຸກຄົນ ຊ້າຍມືນີ້ ຖ້າລ້ຽວເຂົ້າໄປກໍຊິເປັນສະຖານີລົດໄຟລາວຈີນເນາະ. ແຕ່ເຮົາຊິໄປຊື່ ເພາະວ່າເສັ້ນທາງນີ້ມັນຊິຕັດອອກໄປສະໜາມກິລາຫຼັກ 16 ທຸກຄົນ. ກະດົນເຕີບເນາະ ທີ່ບໍ່ໄດ້ພາທຸກຄົນອອກໄປສະໜາມກິລາຫຼັກ 16 ຕັ້ງແຕ່ພຸ້ນລະ, ຕັ້ງແຕ່ມີແຂ່ງເຕະບານຫວ່າງ 6-7 ເດືອນຫຼັງປີກາຍພຸ້ນນະທຸກຄົນ. ຍັງບໍ່ຈື່ເນາະວ່າເຮົາໄປມື້ໃດ. ນີ້ ແຖວນີ້ກໍຖືວ່າມີແຕ່ເຮືອນຫຼັງໃຫຍ່ໆ ທີ່ວ່າມາຕັ້ງ. ເຂົາເຈົ້າຊື້ດິນກວ້າງຢູ່ນີ້ເນາະ, ເພາະວ່າເຂົາເຈົ້າຊື້ແຕ່ກ່ອນ 4-5 ປີຫຼັງນີ້ກະຍັງບໍ່ທັນແພງຫຼາຍ ທີ່ດິນໃນເຂດນີ້, ແຕ່ວ່າມາດຽວນີ້ ໂທ້ ແພງຂະໜາດໃດ. ສະອອນຜູ້ທີ່ມີເງິນຊື້ໄວ້ທຸກຄົນ. ຊື້ດິນນີ້ບໍ່ມີຫຼຸບເນາະ, ບໍ່ມີຫຼຸບ. ຊື້ດິນຢູ່ວຽງຈັນນີ້ແບບຂຶ້ນໄວ, ລາຄາຂຶ້ນໄວ. ເພາະວ່າມັນເປັນເມືອງກຳລັງຂະຫຍາຍເນາະ. ຄືແຖວນີ້ ຜູ້ໃດໄດ້ໜ້າທາງນີ້ກໍສະບາຍເລີຍ, ຫາເງິນຫາຄຳກໍງ່າຍ. ກໍເປັນຂົວຂ້າມທາງລົດໄຟເນາະທຸກຄົນ. ຍາວປະມານ 100 ແມັດ ຫາ 200 ແມັດພຸ້ນລະ ຄວາມຍາວ. ເນາະ ເປັນຂົວຂ້າມທາງລົດໄຟ. ເປັນຄ້ອຍເນາະທຸກຄົນ. ແຖວນີ້ກຳລັງເປັນບ້ານເປັນເມືອງເນາະ, ເສັ້ນທາງຕັດເປັນຊອຍເປັນຊອຍເຂົ້າໄປ, ຄົນກໍເລີ່ມມາຢູ່ຫຼາຍທຸກຄົນ. ເຂດຫຼັກ 16 ເນາະ. ໂນນຊ່າງຫີນບໍ ທີ່ຊື່ບ້ານບໍ່ຈື່. ເຂດນີ້ສະໄໝປີ 2014-15 ລາຄາທີ່ດິນຢູ່ແຖວນີ້ມີແຕ່ແມັດໜຶ່ງ 700 ຫາ 1000 ບາດເນາະ ຢູ່ເຂດນີ້. ແຕ່ວ່າມາດຽວນີ້ແມັດລະ 2-3 ພັນເນາະ, 3000 4000 ບາດລະໃນເຂດນີ້. ຄັນແຄມທາງນີ້ກໍເປັນແມັດ ຂ້ອນຂ້າງວ່າແມັດ 100 200 ຫຼຽນເນາະ ແຄມທາງໃນເຂດນີ້ ຖືວ່າແພງ. ຊ້າຍມືເຮົາແນມເຫັນສະໜາມກິລາຫຼັກ 16 ນີ້ເນາະ. ບ່ອນນີ້ເຂົາເຈົ້າກໍມາເຮັດເຮືອນ ຫຼັງງາມຫຼັງໃຫຍ່ ເຮັດອັນນັ້ນພ້ອມ ເຮັດອາພາດເມັນໃຫ້ເຊົ່າພ້ອມ ສະອອນຜູ້ມີເງິນ. ມື້ອື່ນກໍຖືວ່າເປັນງານເປີດກິລາແຫ່ງຊາດເນາະ, ຄົນກໍຊິແອອັດຢູ່ໃນເຂດຫຼັກ 16 ມື້ອື່ນ ກໍຖືວ່າເປັນງານໃຫຍ່ ກໍສ່ຳປາງບຸນໜຶ່ງອີກເນາະ. ຖືວ່າມີບູດຂາຍເຄື່ອງຕ່າງໆ, ມີການເກັບຄ່າຝາກລົດເນາະ, ລົດຈັກ 20 ພັນ, ລົດໃຫຍ່ 40 ພັນເນາະ, ຕຸກໆ 30 ພັນ. ດຽວເຮົາໄປເບິ່ງກັນເນາະວ່າຊິຢູ່ທີ່ສະໜາມກິລາຫຼັກ 16 ຫັ້ນ ເຂົາເຈົ້າມີຫຍັງແດ່ເນາະ ທີ່ຈະຄົບງັນກັບການເປີດກິລາມື້ອື່ນ. ທາງໜ້າເຮົາກໍຊິເປັນອັນນີ້ເນາະ, ຂວາມືນີ້ເປັນໂຮງຮຽນສອນຂັບຂີ່ລົດໄຟເນາະ, ໂຮງຮຽນການລົດໄຟ ສອນກ່ຽວກັບລົດໄຟ ລົດໄຟຟ້າ. ຊ້າຍມືກໍຊິເປັນຫໍພັກນັກກິລາ ທີ່ເດີນທາງມາເຂົ້າຮ່ວມກິລາແຫ່ງຊາດເນາະ. ຖືວ່າສະໜາມກິລາຫຼັກ 16 ນີ້ກໍເພິ່ນສ້າງຂຶ້ນມາຕອນແຂ່ງຂັນຊີເກມເນາະ ເພື່ອຈັດຊີເກມ 2009. ເຮົາຊິເຫັນວ່າມີທະຫານເນາະ ມາຍາມຫຼາຍຄັນລົດເລີຍ. ນີ້ ຢູ່ຂວາມືເຮົາກໍເປັນໂຮງຮຽນການລົດໄຟ ຖືວ່າເປັນທຶນຊ່ວຍເຫຼືອຈາກຈີນເນາະ China Aid. ເຮົາຊິເຫັນສັນຍະລັກຂອງໂຄງການ China Aid ທີ່ຊ່ວຍເຫຼືອການສຶກສາ ແລ້ວກະໂຮງໝໍ ໂຄງສ້າງພື້ນຖານຕ່າງໆເນາະ ຢູ່ໃນວຽງຈັນ ສຳລັບ China Aid ເນາະ ເປັນໂຄງການຂອງຈີນ. ເສັ້ນທາງນີ້ປູຄອນກຣີດ ແລ້ວກໍຖືວ່າຫຼາຍໆຢ່າງກໍເຂົ້າມາເນາະ ມີສີສັນກັນຫຼາຍຂຶ້ນ. ໂອ້ ມື້ອື່ນນີ້ເຂດນີ້ໜ້າຈະເປັນບ່ອນຝາກລົດເບິດ. ດຽວເຂົ້າໄປເບິ່ງກັນມີຫຍັງແດ່ຢູ່ທີ່ສະໜາມກິລາຫຼັກ 16. ທາງໜ້າເຮົາຫັ້ນເນາະ ກໍເປັນສູນບຳລຸງຮັກສາລົດເມ BRT ເນາະທຸກຄົນ. ທາງໜ້າເຮົາຖືວ່າເປັນຕຶກ ແຕ່ເຮົາຊິລ້ຽວຊ້າຍເນາະ ລ້ຽວຊ້າຍເປັນເສັ້ນທາງເຂົ້າເມືອງ. ວຽງຈັນເກມ ສັນຍະລັກກະເປັນນົກຍູງເນາະ ນີ້ ຖືວ່າມາສຄອດເປັນນົກຍູງ. ມື້ອື່ນກໍເປັນມື້ເປີດ ຍັງຕົບແຕ່ງກັນຢູ່ ທັງຖາງຫຍ້າຖາງຫຍັງ ຢ່າກົວເວີຍເນາະ. ມີທາງເຂົ້າບໍ່? ຫາທາງເຂົ້າກ່ອນທຸກຄົນ. ໂອ້ ຢູ່ສະໜາມກິລາໂຕນ້ອຍກໍມີການແຂ່ງຂັນເຕະບານແຫຼະເນາະ. ບໍ່ຮູ້ວ່າທີມແຂວງໃດມື້ນີ້ ເຈີກັບແຂວງໃດ. ດຽວເຂົ້າໄປເບິ່ງກັນທຸກຄົນ. ທາງໜ້າເຮົາກໍມີໂຄງການກໍ່ສ້າງຕຶກທຸກຄົນເນາະ. ເຮົາຊິເຂົ້າມາເບິ່ງທາງນີ້ ມີຫຍັງແດ່. ນີ້ທາງເຂົ້າເຂົາ ເກັບເສຍຄ່າຝາກລົດອີກເດ້ນີ້. ມີຕຳຫຼວດຍາມເນາະ. ຈາກຊ້າຍ ຍິນດີຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 12 ເນາະ. ຕອນນີ້ເປັນສະໜາມກິລາຍິມນາສຕິກແບບລອຍນ້ຳຕ່າງໆ ທຸກຊ້າຍມືເຮົາ ຂວາມືນະ ລືມຊ້າຍລືມຂວາລະ. ດຽວຂີ່ເຂົ້າໄປມີຫຍັງແດ່ທຸກຄົນ. ມີການເປີດຂາຍເຄື່ອງ ກໍເປັນແບບປາງບຸນອີກປາງບຸນໜຶ່ງເນາະ ຖືວ່າເປັນງານໃຫຍ່ລະດັບຊາດ. ດຽວເຂົ້າໄປທາງ ເຂົ້າໄປໄດ້ບໍ່? ກໍມີອາຫານແບບບຸນຫັ້ນແຫຼະເນາະທຸກຄົນ, ມີລູກຊີ້ນ ມີໄຂ່ລວກ ມີຕຳໝາກຫຸ່ງ ປີ້ງໄກ່ຕ່າງໆ. ໂອ້ ຕອນນັ້ນສະໜາມກິລາຫຼັກ 16 ຖືວ່າເຂົາເຈົ້າກຽມຄວາມພ້ອມ. ດຽວຂີ່ອ້ອມເບິ່ງເນາະ. ການເຂົ້າຊົມງານເປີດມື້ອື່ນກໍຖືວ່າ ເຫັນໃນອັນນັ້ນຄືວ່າໂຄສະນາຟຣີເນາະ, ບໍ່ຮູ້ວ່າເຂົາຈະຂາຍບັດຂາຍປີ້ບໍ່. ຂີ່ເຂົ້າໄປເບິ່ງ. ມື້ນີ້ກໍຍັງເປັນມື້ທີ່ວ່າເຂົາເຈົ້າຊ້ອມຢູ່ເນາະ, ທາສີໃໝ່ ສະໜາມກິລາຫຼັກ 16 ຖືວ່າມີການປັບປຸງເນາະ ແບບເລັ່ງດ່ວນເລີຍ. ດຽວຍ່າງໄປເບິ່ງຄ່າວໆເນາະທຸກຄົນ, ຫຼາຍບ່ອນ. ດຽວຂີ່ລົດເລາະເບິ່ງກ່ອນ ຈັ່ງຄ່ອຍ ນີ້ເນາະ ກໍມີຕຳຫຼວດທີ່ເຂົາເຈົ້າຈະກຽມນຸ່ງເຄື່ອງສວນສະໜາມ ເປີດງານມື້ອື່ນ. ໂອ້ ແສງສີສຽງມື້ອື່ນ. ມື້ອື່ນກໍຊິໄດ້ພາທຸກຄົນມາເບິ່ງອີກເນາະ. ຢ່າລືມເດີທຸກຄົນ ກົດໄລ ກົດຕິດຕາມໄວ້ເດີທຸກຄົນ. ໃນ ໂອ້ ທາງໃນ ມື້ອື່ນທຸກຄົນຈະເປັນການເປີດຢ່າງເປັນທາງການ. ຖືວ່າງານໃຫຍ່ເນາະ. ປິດເປີດກິລາ ແລ້ວກະວັນທີ 2 ກະເປັນງານສວນສະໜາມວັນຊາດອີກເນາະ. ແຮງຫຼາຍບໍ່ເຂົ້າ ເພາະວ່າມັນບໍ່ທັນຮອດມື້ງານແທ້. ໜ້ອຍກັນທຸກຄົນ ບໍ່ຮູ້ວ່າແຂວງໃດກັບແຂວງໃດເນາະ. ນີ້ກໍເປັນສະໜາມກິລາທາງຂ້າງເນາະ ເປັນສະໜາມສຳຮອງ ອີກສະໜາມໜຶ່ງຢູ່ທີ່ສະໜາມກິລາຫຼັກ 16. ກຽມພ້ອມທຸກຄົນ ມື້ອື່ນເນາະ ເຮົາກໍຊິອອກມາເບິ່ງອີກ. ໂອ້ໂຫ ໄປຕໍ່ທຸກຄົນເນາະ ພາມາເບິ່ງມື້ນີ້. ຕົວນີ້ເປັນບ່ອນໂຊນຈອດລົດຈັກເນາະ ກໍມີໜອງເນາະ ສະໜາມກິລາຫຼັກ 16. ມື້ອື່ນນີ້ກໍຖືວ່າຄົນເຕັມລະ ໜ້າຈະເຕັມຄວາມຈຸສະໜາມມື້ອື່ນ ເພາະວ່າເຂົ້າຟຣີບໍ່? ເຮົາກໍຊິອອກໄປລະທຸກຄົນ ບັດນີ້ ກໍຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ພາທຸກຄົນມາເບິ່ງບັນຍາກາດຢູ່ທີ່ສະໜາມກິລາຫຼັກ 16 ຖືວ່າມື້ອື່ນຈະມີການເປີດພິທີ ເປີດມະຫະກຳກິລາຢ່າງເປັນທາງການເນາະ ຕັ້ງແຕ່ວັນທີ 15 ເຖິງວັນທີ 22 ຖືວ່າຈະມີການແຂ່ງຂັນເນາະ ໃນແຕ່ລະແຂວງ ຖືວ່າທັງ 18 ແຂວງເນາະ ສົ່ງເຂົ້າແຂ່ງຂັນ ກໍຊິປະມານນີ້ເດີທຸກຄົນ. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລ້ວຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.